ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງທຸກໆຄົນ, ມື້ນີ້ພົບພໍ້ກັນຄືເກົ່າເນາະ. ສະບາຍດີຍາມເຊົ້າໆ, ຕອນນີ້ກໍ 7 ໂມງປາຍແລ້ວ. ມື້ນີ້ເຮົາມາເຂົ້າຄົວເຮັດກິນເນາະ. ທາງຫຼັງກໍຊິເປັນອັນມວຍເຮົາໜຶ້ງເຂົ້າຢູ່ເນາະທຸກຄົນ, ຮວດເຂົ້າກໍບໍ່ທັນໄດ້ສຸກຊ້ຳ. ກໍຊິມາລ້າງໝາກໂມນ້ອຍໜຶ້ງເນາະ. ໃຜແດ່ເຄີຍກິນໜຶ້ງໝາກໂມເນາະ, ມັນກະມີລົດຊາດຫວານໆ ແລ້ວກະແຊບເນາະທຸກຄົນ. ໜຶ້ງກິນກັບແຈ່ວກັບຈຸເນາະ, ແຈ່ວໝາກພິກ ແຈ່ວປູ ແຈ່ວປາ ແຈ່ວກົບ ແຈ່ວຂຽດ ກໍວ່າກັນໄປ. ໜ່ວຍນີ້ມີໃຈແດງໆນຳແລ້ວໜ່ວຍໜຶ່ງເນາະ. ສ່ຳນີ້ກໍຍັງກິນໄດ້ຢູ່ເດີ. ໃຜທີ່ສະດວກຜ່ານເປືອກກໍຜ່ານອອກ, ໃຜທີ່ບໍ່ຢາກຜ່ານ ໜ່ວຍໃດມັນຍັງນ້ອຍຍັງອ່ອນຢູ່ກໍບໍ່ຜ່ານກໍໄດ້ເນາະທຸກຄົນ. ອັນນີ້ກໍຖືວ່າຢາກແກ່ເຕີບແລ້ວໄດ໋ນີ້, ແຕ່ຂ້ອຍກໍຍັງເອົາຢູ່ເນາະ, ຜ່ານໃຫ້ມັນເປັນປ່ຽງເປັນປ່ຽງປະມານນີ້ ແລ້ວກໍມາໃສ່ມວຍໄວ້ເນາະທຸກຄົນ. ຮວດເຂົ້າສຸກເຮົາກໍຊິໜຶ້ງໝາກໂມຕໍ່. ໃຜແດ່ເຄີຍກິນພໍ່ແມ່ພີ່ນ້ອງ, ໃຜເຄີຍກິນ ໃຜບໍ່ເຄີຍກິນກໍຄອມເມັນບອກກັນໄດ້ເນາະ. ສະບາຍດີຍາມເຊົ້າເດີ, ໃຜທີ່ເຂົ້າມາເບິ່ງກໍຝາກເບິ່ງໂຄສະນາ, ຝາກກົດຕິດຕາມ ກົດຊັບສະໄຄຣບ໌ ຫຼືກົດສັ່ນກະດິ່ງແຈ້ງເຕືອນໄວ້ໃຫ້ແດ່ເນາະ. ແລ້ວກໍຝາກເບິ່ງໂຄສະນານຳເດີ. ບັນຍາກາດມື້ນີ້ເຢັນເນາະທຸກຄົນ, ມີຝົນລົງນຳໜ້ອຍໜຶ່ງ. ອັນນີ້ກໍຊິເປັນໝາກໂມທີ່ຍັງອ່ອນຢູ່ເນາະ, ໜ່ວຍໃຫຍ່ແຕ່ວ່າຍັງອ່ອນ, ເນື້ອຍັງຂາວຢູ່, ໃນຍັງບໍ່ທັນໄດ້ດຳຊ້ຳເນາະ. ໂຕໃດທີ່ໃນມັນດຳໆແລ້ວກໍຊິຖິ້ມທຸກຄົນ, ເອົາແຕ່ໂຕມັນອ່ອນເນາະ. ໝາກໂມນີ້ກໍບ່າວຈອນເພິ່ນເອົາມາເນາະ, ເພິ່ນເອົາມາແຕ່ບ້ານເພິ່ນ. ສາວພອນເພິ່ນກໍແຍກຄົວໄປກິນແລ້ວ, ຂ້ອຍກໍຊິມາເຮັດກິນກັບແມ່ນ້ອງແພວເນາະ, ເຮັດກິນກັບເອື້ອຍສອງຄົນ. ສາວພອນເພິ່ນກໍໄປກິນຢູ່ເຮືອນເພິ່ນແລ້ວເນາະທຸກຄົນ. ບ່າວຈອນເອົາມາແຕ່ບ້ານເພິ່ນເນາະ, ເພິ່ນກໍແບ່ງເອົາມາໃຫ້ໜຶ້ງ, ຂ້ອຍກໍໜຶ້ງເນາະທຸກຄົນ. ຫຼັງນີ້ກໍຮວດເຂົ້າກຳລັງຂຶ້ນອາຍເນາະທຸກຄົນ. ສຸກແລ້ວກໍຊິມາໜຶ້ງໝາກໂມຕໍ່ເນາະ, ເສຍດາຍແຕ່ບໍ່ມີປາໃຫ້ແຈ່ວເນາະທຸກຄົນ. ກໍຊິໜຶ້ງກິນກັບອັນແຈ່ວໝາກພິກຫັ້ນແຫຼະ, ແຈ່ວປາແດກຫັ້ນແຫຼະເນາະ. ພອນ ມຶງຜ່ານເປືອກມັນອອກຕິ. ເຈົ້າວ່າຊິແຂງບໍ່ ເຈົ້າບໍ່ໄດ້ຜ່ານ. ເຈົ້າວ່າແຂງບໍ່ ເຈົ້າບໍ່ໄດ້ຜ່ານເປືອກ. ເຮັດໃໝ່ກວ່າບັດນີ້ ຊິເຮັດແບບໂຕຜ່ານໂຕບໍ່ຜ່ານ ໂຕໃດໃຫຍ່ໆກໍຊິຜ່ານ ຊິມາຜ່ານເປືອກມັນເນາະ. ອັນນີ້ສາວພອນເອົາໃຫ້ ເພິ່ນກໍໜຶ້ງແລ້ວຢູ່ເຮືອນເພິ່ນ ຖົງຫູນະ. ສຽງລົດເຂົ້າກົດແລ້ວ. ຜ່ານເປືອກແດ່ ບໍ່ຜ່ານເປືອກແດ່ ປົນກັນໄປຕາມອາລົມ. ໂຕຢູ່ເທິງກໍຊິຜ່ານແດ່ເນາະ ໂຕຢູ່ລຸ່ມເຮົາໃສ່ລົງໄປກ່ອນກໍບໍ່ໄດ້ຜ່ານ. ຕອນນີ້ກໍແລ້ວເປັນທີ່ຮຽບຮ້ອຍເນາະ ພໍດີເຕັມໝວຍ ພໍ່ແມ່ພີ່ນ້ອງ ມາເດີ ໃຜແດ່ເຄີຍກິນ ມາ ມາກິນໜຶ້ງໝາກໂມນຳກັນ ໜຶ້ງໝາກໂມນ້ອຍເນາະ. ເຂົ້າສຸກເຮົາກໍຊິໜຶ້ງຕໍ່ເລີຍເນາະທຸກຄົນ. ກ່ອນທີ່ມັນໄປເຮັດຫັ້ນເຮັດນີ້ກໍຂໍກິນໝາກຫຸ່ງກ່ອນນະ ໝາກຫຸ່ງສຸກໜ່ວຍໃຫຍ່ໆ ຜ່າເອງກັບມືເລີຍນະ. ຊິກິນກ່ອນ ກິນກ່ອນຊິໄປຫາຊ່ວຍໜ້າຊ່ວຍຕາເນາະ. ໝາກຫຸ່ງສຸກໜ່ວຍໃຫຍ່ໆ. ຫວານໆ. ແລ້ວເປັນທີ່ຮຽບຮ້ອຍ. ຕອນນີ້ກໍໜຶ້ງອອກມາແລ້ວຮຽບຮ້ອຍແລ້ວເນາະທຸກຄົນ. ຄວັນມັນຂຶ້ນກໍເຫັນບໍ່ຊັດປານໃດເນາະ. ເນື້ອກໍຊິປະມານນີ້ ທາງລຸ່ມເຮົາບໍ່ໄດ້ຜ່ານເປືອກ ທາງເທິງຫັ້ນຊິຜ່ານເປືອກມັນອອກ ເພາະວ່າຢ້ານມັນບໍ່ສຸກ ຢ້ານມັນບໍ່ອ່ອນ. ເອົາບ່ວງມາສັກໆເບິ່ງກະຖືວ່າກິນໄດ້ແລ້ວ ສຸກແລ້ວເນາະທຸກຄົນ. ນີ້ປະມານນີ້ ເຮົາກໍປົງແລ້ວຮຽບຮ້ອຍ. ຕໍ່ມາເຮົາກໍຊິມາຕຳໝາກຖົ່ວເນາະ ຕຳໝາກຖົ່ວປີ ເອົາໝາກຖົ່ວບໍ່ຫຼາຍ ສອງສາມຜັກເນາະ ສອງສາມໝາກ ໃສ່ໝາກພິກໜ່ວຍໜຶ່ງເນາະທຸກຄົນ ໃສ່ໝາກພິກດິບໜ່ວຍໜຶ່ງ ເພາະວ່າກິນບໍ່ເຜັດແລ້ວ ຄູ່ມື້ນີ້ຢ້ານເຈັບ ຢ້ານເຈັບກະເພາະເນາະ. ໃສ່ພິກກະທຽມ ໃສ່ເກືອລົງໄປນຳໜ້ອຍໜຶ່ງເນາະທຸກຄົນ. ຊິມາໃສ່ໝາກສັງເນາະທຸກຄົນ ຕຳໝາກຖົ່ວໃສ່ໝາກສັງ ໝາກນາວກໍມີ ແຕ່ຢາກໃສ່ໝາກສັງເນາະ ໃສ່ໝາກສັງ ແລ້ວຊິຕຳໃສ່ໝາກກອກມື້ນີ້ນະ. ເຮົາກໍບິດ ບິດໝາກຖົ່ວລົງໄປເນາະ ໝາກຖົ່ວກໍບໍ່ຄ່ອຍງາມປານໃດ ໝາກຖົ່ວຂີ້ຫຼ້າຍໆ ແລ້ວກໍສອງສາມຜັກເນາະ ແຕ່ກໍອີ່ມໄດ໋ພໍ່ແມ່ພີ່ນ້ອງ ເພາະວ່າກິນໜ້ອຍຄົນເນາະ ກິນສອງຄົນໜຶ່ງ ມັນກໍມີຫຼາຍເມນູຢູ່ປົນກັນຢ່າງລະນິດລະໜ້ອຍ ກໍຖືວ່າອີ່ມເນາະທຸກຄົນ. ມາເດີ ມາກິນເຂົ້າເຊົ້ານຳກັນເດີເນາະ. ໃສ່ໝາກກອກລົງໄປນີ້ ໝາກກອກກໍບໍ່ຢາກສຸກປານໃດ ເປັນໝາກກອກດິບ ຊື້ມາຕັ້ງແຕ່ຫຼາຍມື້ແລ້ວ ຍັງຫາກະສ່ຳນີ້ເນາະ. ໃສ່ແປ້ງນົວເນາະທຸກຄົນ. ນີ້ເຮົາກໍຊິມາຕຳເນາະ. ມາເດີ ມາເດີ ມາກິນເຂົ້າເຊົ້ານຳກັນເດີ FC ພໍ່ແມ່ພີ່ນ້ອງທຸກຄົນ. ກິນເຂົ້າເຊົ້ານຳກັນເດີ. ຄລິບນີ້ກະຊິບໍ່ໄດ້ກິນໃຫ້ເບິ່ງເດີພໍ່ແມ່ພີ່ນ້ອງ ເຮັດໃຫ້ເບິ່ງແຕ່ສ່ຳນີ້ ບໍ່ໄດ້ກິນໃຫ້ເບິ່ງເນາະ. ຂ້ອຍກໍບໍ່ທັນໄດ້ອາບນ້ຳ ຍັງໃສ່ຊຸດນອນຢູ່. ແຕ່ລະມື້ຫັ້ນຊິກິນເຂົ້າກ່ອນຈຶ່ງໄປອາບນ້ຳເນາະ. ຄູ່ມື້ນີ້ກໍກິນເຜັດກິນເຄັມບໍ່ໄດ້ແລ້ວ ກໍກິນແນວຈືດໆເອົາ ທ້ອງໄສ້ບໍ່ດີແລ້ວເນາະພໍ່ແມ່ພີ່ນ້ອງເອີຍ. ເປັນກຳລັງໃຈໃຫ້ແດ່ເດີ ໂດຍການເບິ່ງໂຄສະນາໃຫ້ເນາະ ກົດ Subscribe ກົດສັ່ນກະດິ່ງແຈ້ງເຕືອນ ກົດຕິດຕາມເນາະ. ຄອມເມັນທັກທາຍກັນໄດ້ພໍ່ແມ່ພີ່ນ້ອງ ເພື່ອມີລາຍໄດ້ພໍໄດ້ເຕີມເນັດເຮັດຄລິບຕໍ່ໄປ ກໍຝາກເບິ່ງໂຄສະນານຳແດ່ເດີ FC ພໍ່ແມ່ພີ່ນ້ອງເອີຍ. ຢ່າຟ້າວເບື່ອ ຢ່າຟ້າວລືມກັນເດີ. ບາງມື້ກໍມີຄລິບ ບາງມື້ກໍບໍ່ມີຄລິບ ກໍເປັນເລື່ອງທຳມະດາ ເປັນເລື່ອງປົກກະຕິຂອງຂ້ອຍເນາະ ເພາະວ່າຂ້ອຍບໍ່ຄ່ອຍໄດ້ໄປໃສ ຢູ່ແຕ່ເຮືອນ ບໍ່ຄ່ອຍໄດ້ອອກໄປສູ່ໂລກພາຍນອກ ບໍ່ຄ່ອຍໄດ້ອອກໄປຊົມລົມກັບໝູ່ແຖວໃດນະ. ໝູ່ກໍບໍ່ຄ່ອຍຫຼາຍ ກໍເລີຍຢູ່ແຕ່ເຮືອນເນາະ. ຕອນນີ້ຕຳໝາກຖົ່ວແລ້ວ ແລ້ວກໍມາປີ້ງປາຕໍ່. ປາກໍໃສ່ຕູ້ເຢັນໄວ້ຕັ້ງແຕ່ຫຼາຍມື້ເລີຍ ມື້ນີ້ອອກມາລະລາຍຕູ້ເຢັນເນາະ ກໍເລີຍເອົາມາປີ້ງຊະ. ຄວາມຈິງບໍ່ໄດ້ຢາກປານໃດດອກ ເພາະວ່າມື້ນັ້ນເຮົາກໍໜຶ້ງປາສາມໂຕ ພຸ້ນກໍຍັງກິນບໍ່ເບິດເນາະທຸກຄົນ. ແຕ່ວ່າຂ້ອຍລະລາຍຕູ້ເຢັນ ຕູ້ເຢັນນ້ຳກ້ອນມັນ ນ້ຳແຂງມັນເກາະຫຼາຍເນາະ ກໍເລີຍເອົາອອກມາເຄຍຊະ ເອົາອອກມາເຄຍຊະທຸກຄົນເອີຍ ເພາະວ່າມັນພໍດີກະເທີນນະ ຄັນບໍ່ເຮັດມັນກໍຊິເນົ່າຖິ້ມຊື່ໆ. ເຊາະເກັດແລ້ວກໍປີ້ງເນາະ ມັນກໍຢາກຕິດກະແຕ ຕິດເຫຼັກແດ່ໜ້ອຍໜຶ່ງ. ສ່ຳນີ້ແຫຼະທຸກຄົນ ຂອງກິນບ້ານນອກບ້ານນາເຮົາກໍບໍ່ມີຫຍັງຫຼາຍເນາະ ປີ້ງປາກັບຕຳໝາກຖົ່ວ ແຈ່ວໝາກພິກ ໜຶ້ງໝາກໂມນ້ອຍເນາະທຸກຄົນ. ກໍບໍ່ໄດ້ກິນໃຫ້ເບິ່ງເດີ ຄລິບນີ້ກໍເນາະ ເຮັດໃຫ້ເບິ່ງແຕ່ສ່ຳນີ້ ບໍ່ໄດ້ກິນໃຫ້ເບິ່ງ. ອັນນີ້ກໍຂອງທີ່ເຮົາຕຽມໄວ້ ໜຶ້ງໝາກໝູນ້ອຍ ແຈ່ວໝາກພິກໃສ່ໝາກກອກ ແລ້ວກໍຕຳໝາກຖົ່ວ ຕົ້ມໄຂ່ໜ່ວຍໜຶ່ງເນາະທຸກຄົນ. ລໍປີ້ງປາສຸກ ແລ້ວກໍຊິມາກິນພ້ອມກັນເນາະ. ຄລິບໜ້າພໍ້ກັນໃໝ່ເດີ ຂໍຕົວລາໄປກ່ອນ. ສະບາຍດີ ສະຫວັດດີຈ້າ.